ເອົາແມ່ມັນຢູ່ນຳເນາະ ມາລ້ຽງ ບໍ່ໃຫ້ແມ່ໄປຢູ່. ຄວາມພູມໃຈໃນໂຕເດັກທີ່ວ່າເຂົາຕ້ອງໄດ້ເຊື່ອໝັ້ນເຮົາ ແລ້ວເຂົາຈະຄ່ອຍໄດ້ເອີ້ນວ່າເຮົາວ່າແມ່ນະ ແຮງຈູງໃຈ. ໄລຍະອັນທີ່ວ່າດຳລົງຊີວິດຢູ່ໃນ SOS ລ້ຽງລູກມາໄດ້ 24 ຄົນເນາະ ເປັນເວລາປະມານ 20 ກວ່າປີເນາະ ຈົນບຳນານກັບ 2020 ແຕ່ວ່າລູກຮຽນຈົບກະມີຄອບຄົວ ເພາະວ່າຕອບບຸນແທນຄຸນທີ່ວ່າແມ່ເຄີຍໃຫ້ຄວາມຮັກມາ ລູກກະເລີຍຕອບແທນວ່າ ແມ່ບໍ່ຕ້ອງໄປໃສ ຕ້ອງມາຢູ່ກັບລູກ ທຸກຢ່າງລູກເທກແຄໝົດ. ຖ້າບໍ່ມີແມ່ ຖ້າບໍ່ມີໂຄງການ SOS ເຮົາກະບໍ່ມີຊີວິດແບບນີ້ ເຮົາບໍ່ຮູ້ວ່າເຮົາຊິເປັນແບບໃດໃນຕໍ່ໄປອະນາຄົດ. ໄດ້ມີໂອກາດເຂົ້າໄປໃນ SOS ແລ້ວກະໄດ້ຮູ້ຈັກແມ່ ໄດ້ຊີວິດໃໝ່ໆ ໄດ້ມີຄອບຄົວທີ່ດີ ໄດ້ມີໜ້າທີ່ການງານທີ່ດີ ໄດ້ມີລູກທີ່ໜ້າຮັກໃຫ້ແມ່ເບິ່ງ. ສຳລັບຂໍ້ດີຂອງອີ່ແມ່ກະຄື ຄັນຊິໃຫ້ເວົ້າກະຄືຫຼາຍຢ່າງເລີຍແຫຼະ ກະຄືເພິ່ນເອົາເຮົາມາຢູ່ນຳເພິ່ນແຕ່ນ້ອຍເນາະ ເພິ່ນຄອຍສອນເຮົາ ແລ້ວກະຕ້ອງເອີ້ນເພິ່ນວ່າແມ່ຊີ້ເນາະ ເພິ່ນແບບເປັນທຸກຢ່າງທີ່ຢູ່ເບື້ອງຫຼັງຂອງເຮົາຊີ້ນະ. ຮູ້ສຶກວ່າເປັນແມ່ເຮົາແທ້ໆເລີຍ ແມ່ແທ້ໆ ແລ້ວກະມີແຕ່ແມ່ຜູ້ດຽວທີ່ວ່າເຊື່ອໃຈໄດ້ ປອດໄພສຳລັບຊີວິດເຮົາ ຊີວິດທັງແມ່ທັງເຮົາ ຢາກດູແລແມ່ຕະຫຼອດຊີວິດຂອງແມ່ເລີຍ ຢາກໃຫ້ຄວາມອົບອຸ່ນແມ່ ອັນນີ້ຄືລູກທີ່ຢາກໃຫ້ແມ່ມີຄວາມສຸກໄປຕະຫຼອດ ແລ້ວກະຮັກແມ່.